ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Unitel ເທິງມືຖື. ທຳອິດແມ່ນເຮົາມາເຂົ້າ MBCS ລາວ. ສຳລັບວິດີໂອນີ້ແມ່ນເຮົາຊິມາແນະນຳການໂອນສາງໃຫ້ພະນັກງານ, ກໍຄືໂອນສິນຄ້າຈາກສູນການຕະຫຼາດຈາກໃຫ້ພະນັກງານ. ທຳອິດເຮົາເຂົ້າ user ຂອງສູນການຕະຫຼາດ, ໂຕນີ້ເຮົາເຂົ້າ user ສູນການຕະຫຼາດປະເພດ 2. ຫຼັງຈາກທີ່ເຂົ້າມາແລ້ວ, ເຮົາເຂົ້າໄປຄຸ້ມຄອງສາງ, ເຂົ້າໄປພະນັກງານ. ແລ້ວເຂົ້າໄປສົ່ງອອກໃຫ້ພະນັກງານເນາະ. ມັນຈະມີສາມຂັ້ນຕອນຄືແນວນີ້. ຂັ້ນຕອນທີໜຶ່ງ Git Export Stock Comment ໂຕນີ້ແມ່ນຫົວໜ້າສູນເຮັດ. ຂັ້ນຕອນທີສອງແມ່ນ Git Export Stock Note ໂຕນີ້ແມ່ນສາງຢູ່ສູນການຕະຫຼາດ. Export Stock ກໍແມ່ນສາງຢູ່ສູນການຕະຫຼາດ. ເຂົ້າໄປຂັ້ນຕອນທີໜຶ່ງ Git Export Stock Comment. ເຮົາມາເລືອກພະນັກງານ. ເລືອກສາງພະນັກງານ ແລ້ວກໍເພີ່ມສິນຄ້າ. ເລືອກປະເພດສິນຄ້າ ເຮົາເລືອກຊິມ. ເລືອກຕົວໃດກໍໄດ້ເນາະ ຕາມທີ່ວ່າເຮົາຊິໂອນຕົວຈິງ. ລະຫັດສິນຄ້າ Prepaid USIM ຄົ້ນຫາ. ໝາຍຄວາມວ່າດຽວນີ້ຢູ່ໃນສາງເຮົານີ້ມີ Prepaid USIM ນີ້ 15 ຊິມ. ຖ້າວ່າເຮົາຊິສົ່ງ ເຮົາກໍເລືອກຢູ່ນີ້ໂລດ, ເຮົາຊິສົ່ງເທົ່າໃດກໍຕີໃສ່ ຫຼືວ່າເຮົາຕີໄມ້ບວກກໍໄດ້. ຖ້າວ່າຕີໄມ້ບວກຈະໄດ້ເທື່ອລະໜຶ່ງຊິມ. ແລ້ວເຂົ້າໄປເພີ່ມສິນຄ້າ ແລ້ວກໍສ້າງຄຳສັ່ງ, ເຂົ້າໄປສ້າງຄຳສັ່ງ. ສະແດງວ່າແລ້ວໄປຂັ້ນຕອນທີໜຶ່ງເນາະ. ບັດນີ້ເຮົາເຂົ້າໄປຂັ້ນຕອນທີສອງ ແມ່ນພະນັກງານສາງຢູ່ສູນການຕະຫຼາດເປັນຄົນເຮັດອັນນີ້ Git Export Stock Note. ເວລາທີ່ວ່າຫົວໜ້າສູນອອກຄຳສັ່ງສົ່ງສິນຄ້າແລ້ວ, ພະນັກງານສາງເຮົາມາຄົ້ນເບິ່ງ ຈະເຮັດອອກມາເປັນແບບນີ້. ເຂົ້າໄປ Git Note ສ້າງໃບບິນ, ເຂົ້າໄປສ້າງໃບບິນ. ຖືວ່າສຳເລັດຂັ້ນຕອນທີສອງ. ບັດນີ້ເຂົ້າໄປຂັ້ນຕອນທີສາມ Export Stock. ໂຕນີ້ແມ່ນພະນັກງານສາງຢູ່ສູນການຕະຫຼາດເປັນຄົນເຮັດ. ເຂົ້າໄປຄົ້ນຫາ Export. ບັດນີ້ເຮົາໃສ່ serial ວ່າເຮົາຊິສົ່ງ serial ໃດໃຫ້ພະນັກງານ. ສຳລັບ serial ແມ່ນເຮົາເບິ່ງຕາມ serial ຕົວຈິງເລີຍເດີ ຊິມທີ່ວ່າເຮົາຊິສົ່ງໃຫ້ພະນັກງານ. ຍົກຕົວຢ່າງ ໂຕນີ້ເຮົາຊິສົ່ງ serial 879 ເນາະ. ຄລິກເອົາ ແລ້ວກໍມາແປງຢູ່ນີ້. ຕິກໃສ່ໝາຍຕິກ ຈະອອກມາຈຳນວນໜຶ່ງຊິມ. ຄລິກເຂົ້າໄປສຳເລັດ. ຄລິກສົ່ງອອກ ແລ້ວກໍເຂົ້າໄປສົ່ງອອກອີກ. ໝາຍຄວາມວ່າເຮົາໄດ້ສົ່ງຊິມ Prepaid USIM ຈຳນວນໜຶ່ງຊິມໃຫ້ກັບພະນັກງານສຳເລັດແລ້ວ. ສຳລັບວິດີໂອນີ້ເປັນວິດີໂອທີ່ວ່າແນະນຳການສົ່ງສິນຄ້າໃຫ້ພະນັກງານເນາະ, ສົ່ງຈາກສູນການຕະຫຼາດໃຫ້ພະນັກງານຂາຍ. ຂອບໃຈທຸກຄົນທີ່ຕິດຕາມວິດີໂອ.